ລາວກໍວ່າຖ້າເປັນໄປໄດ້ພວກອ້າຍບໍ່ຕ້ອງເຂົ້າມາເດີ ລາວວ່າ ພີ່ນ້ອງເອີຍເນາະ ທາງທີມງານສາຍບຸນທັງຫຼາຍ ຢ້ານຜົວລາວຄຸມສະຕິບໍ່ຢູ່ ແລະ ຢ້ານລູກຜົວລາວຕົບຕີນະ ລາວກໍຫ້າມ ກໍເລີຍພວກເຮົາກໍເລີຍບໍ່ໄດ້ເຂົ້າໄປ ແລ້ວກໍບໍ່ຮູ້ເນາະວ່າເຮືອນຊານຫຼັງນັ້ນຊິເປັນຈັ່ງໃດແລ້ວ ປານນີ້ພີ່ນ້ອງເອີຍເນາະ ເພຮ້າງ ມົນມີຕີຕ້ອຍເບິດແລ້ວບໍ່ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນພີ່ນ້ອງເນາະ. ຈັກມັນເກີດອີ່ຫຍັງຂຶ້ນເນາະ ກັບຄອບຄົວຂອງນ້ອງອອນເພິ່ນນີ້ພີ່ນ້ອງເອີຍ ບໍ່ຖືກບໍ່ຕ້ອງກັນ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ລູກຜົວຕົບຕີວ່າຊັ້ນ ນ້ອງອອນໄຫ້ນ້ຳຕາໄຫຼສະອື້ນພີ່ນ້ອງເອີຍ ຜືນກາຍຍ່າງທ້າວເນາະ ອຸກອັ່ງກຳລັງໃຈເດ້ ບາດທີນີ້ພີ່ນ້ອງ ຈັກຊິເຮັດຈັ່ງໃດ ຫາທາງອອກບໍ່ພໍ້ ກໍເລີຍເມືອຫາຂໍຄວາມຊ່ວຍເຫຼືອຈາກບ້ານ. ຊິບອກໃຫ້ພີ່ໃຫ້ນ້ອງຮູ້ໜ້ອຍໜຶ່ງເນາະພີ່ນ້ອງ ເພາະວ່ານ້ອງອອນເພິ່ນນີ້ເປັນຄົນອາພັບເດ້ ອາພັບຫຍັງ? ໂທ້ ເນາະ ອາກາດມັນຮ້ອນພີ່ນ້ອງເອີຍເນາະ ມາຟັງຂ່າວໆ ຮ້ອນໆ ກັນຈັກໜ້ອຍພີ່ນ້ອງເອີຍ. ເນາະ ເປີດພາບມາພົບພໍ້ກັບບ່າວຈັນອີກຄືເກົ່າພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນຂໍມານັ່ງເລົ່ານັ່ງເວົ້າເລື່ອງທີ່ມັນເກີດຂຶ້ນໃນຕອນນີ້ ໃຫ້ພີ່ໃຫ້ນ້ອງຮັບຊົມ ແລະ ຮັບຮູ້ ແລະ ຟັງເຫດຟັງຜົນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ກ່ອນອື່ນ ກ່ອນຊິເຂົ້າໄປຮັບໄປເບິ່ງໄປຊົມຄລິບນີ້ ທາງບ່າວຈັນເນາະພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງ. ພໍ້ກັນມື້ນີ້ເນາະ ເຈີກັນຢູ່ຮ້ານລ້າງລົດພີ່ນ້ອງເອີຍ ເອົານ້ອງຊາຍມາທຳຄວາມສະອາດອີກແລ້ວເນາະ. ມື້ນີ້ພີ່ນ້ອງເອີຍ ທາງບ່າວຈັນກໍໄດ້ມານັ່ງເລົ່າເລື່ອງລາວ ທີ່ຫຼາຍຄູ່ຫຼາຍຄົນທັກເຂົ້າມາຫຼາຍໆ ພີ່ນ້ອງເອີຍເນາະ. ແລ້ວກະທາງບ່າວຈັນຊິປ່ອຍຜ່ານກະບໍ່ໄດ້ ເພາະວ່າເປັນເຂດຮັບຜິດຊອບຂອງບ່າວຈັນມາກ່ອນ ແລະກະເປັນເຂດທີ່ບ່າວຈັນອອກເງິນເກືອບເຄິ່ງແສນບາດເດ້ພີ່ນ້ອງເນາະ ກັບຄອບຄົວຂອງນ້ອງອອນອານົງ ຫຼືວ່າແມ່ລູກສີ່ ພີ່ນ້ອງເອີຍ ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງ. ເອົ້າ ເລື່ອງລາວທີ່ບ່າວຈັນຈະນຳຂຶ້ນມາເວົ້າມາວ່ານີ້ ກະອາດຈະເປັນເລື່ອງລາວທີ່ອື້ສາວກັບສັງຄົມ ແລະກະເປັນທີ່ສັງຄົມບໍ່ຍອມຮັບປານໃດແຫຼະພີ່ນ້ອງເອີຍເນາະ. ເລື່ອງມັນກະຄືວ່າ ແມ່ລູກສາມລູກສີ່ນີ້ພີ່ນ້ອງເອີຍ ສາວອອນອານົງເນາະພີ່ນ້ອງເນາະ ໄດ້ອຸ້ມລູກຜູກເຕົ້າເດີນທ້າວຫວນຄືນຕ່າວບ້ານເກີດເມືອງນອນພີ່ນ້ອງເອີຍເນາະ ຍ້ອນຜົວສຸດທີ່ຮັກນະ ເມົາເສບສິ່ງເສບຕິດພີ່ນ້ອງເອີຍ ແລ້ວກະຄິດທຳຮ້າຍລູກເມຍ ຕົບຕີ ແລະ ທີນີ້ເຮັດໃຫ້ລູກໃຫ້ເມຍນັ້ນໄຫ້ ອຸ້ມລູກ ໂອ້ຍ ພີ່ນ້ອງເອີຍເນາະ ຍ່າງກັບບ້ານເກີດຕະເຫຼີດເປີດເປິງພີ່ນ້ອງເນາະ ເຫັນໃນຊ່ອງຂອງບ່າວຊຽງວ່າຊັ້ນຊະ. ເອົາ ແລະ ທີນີ້ພີ່ນ້ອງເອີຍ ທາງ FC ຜູ້ໃຫຍ່ໃຈດີຫຼາຍໆທ່ານເນາະ ຢາກໃຫ້ທາງບ່າວຈັນວ່າຊັ້ນ ປະສານ ແລະ ຊ່ວຍເຫຼືອນ້ອງເພິ່ນແດ່ວ່າຊັ້ນ ພີ່ນ້ອງເອີຍ ໄປຢ້ຽມໄປຢາມຖາມຂ່າວເບິ່ງແດ່ເນາະ ກັບແມ່ລູກສີ່ ສາວອອນອານົງເພິ່ນແດ່ເດີວ່າຊັ້ນພີ່ນ້ອງ. ເນາະ ກ່ອນອື່ນເລີຍພີ່ນ້ອງເອີຍ ທາງບ່າວຈັນກະເນາະ ແຈ້ງພີ່ແຈ້ງນ້ອງໄປແບບຕົງໆກັນເລີຍພີ່ນ້ອງ ບ່າວຈັນບໍ່ກ້າເຂົ້າໄປແລ້ວເນາະ. ເປັນຫຍັງວ່າຊັ້ນພີ່ນ້ອງ ຈັ່ງບໍ່ກ້າເຂົ້າໄປ? ເອົາ ມາຟັງເຫດຜົນຂອງບ່າວຈັນນຳກັນມື້ນີ້ພີ່ນ້ອງເອີຍເນາະ. ເອົາ ບັນຍາກາດແບບຮ້ອນອົບເອົ້າແບບນີ້ ພີ່ນ້ອງເອີຍເນາະ ກະຫຼາຍຜູ້ຫຼາຍຄົນຫວນຄືນກັບສູ່ພູມລຳເນົາກັນເບິດແລ້ວບໍ່ ພີ່ນ້ອງເອີຍເນາະ ສູ່ໜ້າວຽກໜ້າງານກັນເບິດແລ້ວບໍ່ ບໍ່ວ່າທາງຝັ່ງໄທຝັ່ງລາວເນາະ ກຳມະກອນແບກຫາມ ທະຫານຕຳຫຼວດທຸກວິຊາຊີບທີ່ຮັບທີ່ເບິ່ງທີ່ຊົມຄລິບບ່າວຈັນຢູ່ໃນຕອນນີ້ ພີ່ນ້ອງເອີຍເນາະ ຂໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນເດີ ພີ່ນ້ອງເດີ. ເອົາເນາະ ພໍ້ກັນມື້ນີ້ທາງບ່າວຈັນກະຢາກມາອະທິບາຍເລື່ອງລາວທີ່ມັນເກີດເນາະ ກັບຄອບຄົວຂອງນ້ອງອອນນີ້ ພີ່ນ້ອງເນາະ ກະຄືຕອນນີ້ບໍ່ຮູ້ເລີຍ ພີ່ນ້ອງເອີຍ ເພາະວ່າໂທລະສັບຂອງນ້ອງອອນເພິ່ນມັນເພເນາະ ມັນເພ ແລະ ທີນີ້ທາງບ່າວຈັນກະຕິດຕໍ່ໂທຫາເພິ່ນບໍ່ໄດ້ເນາະ ເປັນຫຼາຍເດືອນແລ້ວແຫຼະ ພີ່ນ້ອງເອີຍ ເພາະວ່າຫຼັງຈາກທີ່ທາງບ່າວຈັນເນາະ ເຮັດບ້ານເຮືອນຊານ ຂຶ້ນເຮືອນຂຶ້ນຊານໃຫ້ເພິ່ນຮຽບຮ້ອຍ ບ່າວຈັນກະບໍ່ຄ່ອຍໄດ້ເຂົ້າໄປຫາເນາະ ຈົນລ່າສຸດນີ້ວ່າຊັ້ນ ພີ່ນ້ອງ ທາງບ່າວຊຽງເນາະ ກ່ອນໜ້ານີ້ ພີ່ນ້ອງເອີຍ ທາງບ່າວຈັນກະໄດ້ແວະວຽນເຂົ້າໄປຢ້ຽມຢາມ ຈົນໄດ້ຮູ້ວ່າລາວນະຄອດລູກແລ້ວ ເປັນລູກເພດຍິງ ລູກຜູ້ຍິງ ພີ່ນ້ອງເອີຍເນາະ ແລ້ວກະຂຶ້ນໄປຢ້ຽມໄປຢາມມອບເບື້ອງຕົ້ນໃຫ້ລາວມື້ນັ້ນ ລາວກະຮຸບຫອບເອົາລູກລາວຂຶ້ນໄປນອນຢູ່ເທິງເຮືອນ ພີ່ນ້ອງເອີຍເນາະ ແລ້ວກະຈຸຟືນຈຸໄຟຢູ່ເທິງເຮືອນເລີຍ ເອົາຜ້າຕັງກັ້ງຂັງເອົາຢູ່ວ່າຊັ້ນ ພີ່ນ້ອງເນາະ ແລ້ວກະເຮັດໃຫ້ພີ່ນ້ອງຫຼາຍຜູ້ຫຼາຍຄົນກະເສຍດາຍ ບ້ານງາມໆ ສວຍໆ ຄືເອົາຂີ້ຕະຟືນຕະໄຟຂຶ້ນໄປ ມັນກະດຳ ມັນກະຄຳກະໝອງແລ້ວວ່າຊັ້ນເນາະ ດ້ວຍຄວາມ ຈັກຊິວ່າຈັ່ງໃດ ພີ່ນ້ອງເນາະ ເພິ່ນກະຂະມັງຄັງຄາວ່າຊັ້ນຊະ ຕະລຸ່ມຕະລ່າງມັນກະບໍ່ສະດວກສະບາຍ ແລ້ວກະຢ້ານສິ່ງທີ່ຕາບໍ່ເຫັນແດ່ ແລ້ວກະຈັກຊິເຮັດຈັ່ງໃດ ນ້ອງເພິ່ນກະໄດ້ເນາະ. ໄປລ່າສຸດນີ້ ບ່າວຈັນມອງສາຍຕາຂອງນ້ອງອອນ ແວວຕາເນາະ ເຕັມໄປດ້ວຍຄວາມເສົ້າ ແລ້ວກະສີໜ້າໜ້າຕາແບບຊີດໂສມ ແບບເສົ້າໝອງ ເພາະວ່ານ້ອງເພິ່ນກະຄືຊິມີຄວາມໜັກໃຈ ເພາະວ່າທາງບ່າວຈັນກະສຳຜັດໄດ້ໃນມື້ທີ່ເຂົ້າໄປຫາລາວມື້ກ່ອນນະ ພີ່ນ້ອງເນາະ. ໄປແຕ່ລະເທື່ອລາວກະຈົ່ມໃຫ້ຟັງຢູ່ວ່າຜົວລາວນັ້ນບໍ່ດີແລ້ວ ເປັນບ້າແລ້ວວ່າຊັ້ນຊະ. ໂຕນີ້ກະຈັກຊິວ່າຈັ່ງໃດ ພີ່ນ້ອງເນາະ ມັນເກີດຈາກສິ່ງເສບຕິດນີ້ແຫຼະ ພີ່ນ້ອງເອີຍ ເສບສິ່ງມຶນເມົາ ແລ້ວກະເຮັດໃຫ້ເຫັນພາບຫຼອນ ແລະ ທີນີ້ກະບາງເທື່ອກະຈັບພ້າຈັບມີດເນາະ ແລະ ທີນີ້ນ້ອງອອນລາວກະບໍ່ຢາກໃຫ້ທາງພໍ່ຈັນເຂົ້າໄປ ລາວກະບອກຕົງໆນີ້ແຫຼະເນາະ ລາວກະວ່າຖ້າເປັນໄປໄດ້ພວກອ້າຍບໍ່ຕ້ອງເຂົ້າມາເດີ ລາວວ່າ ພີ່ນ້ອງເອີຍເນາະ ທາງທີມງານສາຍບຸນທັງຫຼາຍ ຢ້ານຜົວລາວຄຸມສະຕິບໍ່ຢູ່ ແລະ ຢ້ານລູກຜົວລາວຕົບຕີນະ ລາວກະຫ້າມ ກະເລີຍພວກເຮົາກະເລີຍບໍ່ໄດ້ເຂົ້າໄປ ແລ້ວກະບໍ່ຮູ້ເນາະວ່າເຮືອນຊານຫຼັງນັ້ນຊິເປັນຈັ່ງໃດແລ້ວປານນີ້ ພີ່ນ້ອງເອີຍເນາະ ເພຮ້າງ ໝຸ່ນມີຕີຕ້ອຍເບິດແລ້ວບໍ່ ຫຼືວ່າຈັ່ງໃດກະບໍ່ຮູ້ຄືກັນ ພີ່ນ້ອງເນາະ. ຈັກມັນເກີດອີ່ຫຍັງຂຶ້ນເນາະ ກັບຄອບຄົວຂອງນ້ອງອອນເພິ່ນນີ້ ພີ່ນ້ອງເອີຍ. ເນາະ ກະໄຫນໆໄດ້ເວົ້າກັນແລ້ວກະຊິປ່ຽນເລື່ອງໜ້ອຍໜຶ່ງ ກ່ຽວກັບການສ້າງບ້ານເຮືອນຊານນີ້ ພີ່ນ້ອງເອີຍເນາະ. ກະຜູ້ລາງຄົນກະເກືອບ 2-3 ແສນບາດເພິ່ນວ່າ ພີ່ນ້ອງ ກ່ຽວກັບເຮືອນຂອງນ້ອງອອນນີ້ ກະທາງບ່າວຈັນເນາະ ດ້ວຍຄວາມເປັນຜູ້ຮັບຜິດຊອບໂດຍຕົງ ແລະກະເປັນຜູ້ທີ່ເຮັດເຮືອນຫຼັງນີ້ແບບຜູ້ໜຶ່ງຜູ້ດຽວເນາະ ບໍ່ມີຜູ້ໃດເຂົ້າມາສົມທົບນຳວ່າຊັ້ນຊະ. ກະຊິແຈ້ງຍອດອີກຮອບໜຶ່ງເນາະ ບາງທ່ານເພິ່ນອາດຈະຍັງບໍ່ຮູ້ ອາດຈະບໍ່ໄດ້ເບິ່ງຄລິບຂອງບ່າວຈັນແບບຕິດໆຫັ້ນນະເນາະ ກະຄິດວ່າມັນເບິດຫຼາຍ. ແລະ ທີນີ້ເນາະ ພີ່ນ້ອງເນາະ ຊິແຈ້ງງົບໃຫ້ພີ່ໃຫ້ນ້ອງຮູ້ນຳກັນເນາະ ໃນການສ້າງບ້ານເຮືອນຂອງນ້ອງອອນເພິ່ນນີ້ ໝົດທັງໝົດທັງມວນນະ ເບິດແຄ່ແສນບາດຕົ້ນໆນີ້ເດີ ພີ່ນ້ອງເດີ ແສນ 10 ແສນ 20 ນີ້ແຫຼະ ພີ່ນ້ອງເອີຍເນາະ. 120,000 ບາດນີ້ແຫຼະ ເພາະວ່າມັນກະເປັນຂະໜາດ ອັນ 6 ຄູນ 6 ນະ ພີ່ນ້ອງເອີຍເນາະ 6 ມົນທົນ. ກະຊິແພງເນາະ ອຸປະກອນແບບວ່າ ໃບປະຕູ ວົງກົບ ແລ້ວກະສັງກະສີເອົາແບບໜາ ແລ້ວກະໄມ້ ໃຊ້ໄມ້ຫຼາຍ ຊົງນີ້ໃຊ້ໄມ້ຫຼາຍສົມຄວນ ພີ່ນ້ອງເອີຍ. ແລ້ວກະໜຶ່ງມາແລ້ວກະເປັນໄມ້ຊະລາເນາະ ແອ້ມຮອບ ມັນກະເລີຍເຮັດໃຫ້ເບິດຫຼາຍວ່າຊັ້ນຊະ ພີ່ນ້ອງເອີຍເນາະ. ຄ່າຊ່າງແດ່ ແລ້ວກະເປັນເສົາຕໍ່ແດ່ນະ ກະປະມານແສນຕົ້ນໆນີ້ເດີ ພີ່ນ້ອງເດີເນາະ ບໍ່ຮອດ 300,000 ດອກ. ແລະທີ່ນີ້ກະຖືວ່າບ່າວຈັນກະຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ຖືວ່າຊິເປັນງົບຂອງສ່ວນຂອງບ່າວຈັນບໍ່ ໃນ 45,000 ບາດນັ້ນ ກະຍັງບໍ່ທັນວ່າ ພີ່ນ້ອງເອີຍ ເພາະວ່າແມ່ເພິ່ນກະຍັງວ່າຊິຄືນຢູ່ ແຕ່ວ່າງຽບໄປແລ້ວເນາະ. ແລະຫຼາຍຄູ່ຫຼາຍຄົນກະວ່າ ໂອ້ຍ ບ່າວຈັນເອີຍ ຍົກມືຂຶ້ນໃສ່ຫົວແລ້ວກະນົບເອົາສາເນາະ ຄືຊິບໍ່ໄດ້ແລ້ວລະ ວ່າຊັ້ນ. ຄືຊິ ແມ່ຄິມເພິ່ນກະຄືຊິຕຸຍໄປແລ້ວແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ ຄືຊິບໍ່ຄືນເຈົ້າດອກ ມັນດົນປານນີ້ແຫຼະ ວ່າຊັ້ນເນາະ. ຈັກຊິວ່າຈັ່ງໃດ ບ່າວຈັນກະໄດ້ ພີ່ນ້ອງເອີຍເນາະ. ຊິຖິ້ມກະເສຍດາຍ ຊິຂາຍກະຂີ້ດຽດ ຄືວ່າເນາະ ກະໄດ້ແຕ່ຄອງຄອຍຄວາມຫວັງເນາະ. ສັກວັນໜຶ່ງແມ່ເພິ່ນອາດຈະຄືນເນາະ ແມ່ເພິ່ນອາດຈະຄິດເຫັນວ່າຊັ້ນຊະເນາະ. ກະຍັງບໍ່ທັນຕັດສິນໃຈເດີພີ່ນ້ອງ ເພາະວ່າບ່າວຈັນກະຄິດໄດ້ເນາະ ເພາະວ່າເງິນມັນກະຫຼາຍສົມຄວນ ເກືອບເຄິ່ງແສນບາດນະພີ່ນ້ອງ. ກະເພື່ອຊິໄດ້ເນາະ ກະທາງບ່າວຈັນກະຖືວ່າເປັນປະສົບການ ຫຼືວ່າເປັນບົດຮຽນເນາະ ຊິຂໍຈົດຈຳເປັນບົດຮຽນຄັ້ງອັນຍິ່ງໃຫຍ່ວ່າຊັ້ນຊະເນາະ ໃນການເຮັດບຸນທຳທານ ອອກງົບກ່ອນ ຈັ່ງຊັ້ນຈັ່ງຊີ້ຊີ້ນະ ພີ່ນ້ອງເອີຍເນາະ. ບ່າວຈັນກະຊິຂໍຍຸຕິໃນການອອກເງິນກ່ອນນະເນາະ ເປັນປະສົບການດີໆໃຫ້ບ່າວຈັນນັ້ນເອງ ວ່າຊັ້ນຊະ ພີ່ນ້ອງເອີຍ ກ່ຽວກັບເຮືອນຂອງນ້ອງອອນເພິ່ນນີ້ເນາະ. ແລະບັດຊ້ຳປະນຳເນາະ ພີ່ນ້ອງເນາະ ເຮືອນເຮັດສ້າງໃຫ້ງາມໆ ອອກແບບໃຫ້ສວຍໆ ພີ່ນ້ອງເອີຍເນາະ. ສີສັນເຢັນສະບາຍສະບາຍເນາະ ຢືນໜຶ່ງໃນບ້ານຊະແລ້ວກໍວ່າໄດ້ ພີ່ນ້ອງເອີຍເນາະ. ໃນເຮືອນຫຼັງນັ້ນ ໃຫຍ່ແລະກະງົດງາມ ແໜ້ນໜາຖາວອນ ຢູ່ກັນແບບສະບາຍໆ ແລະທີ່ນີ້ພີ່ນ້ອງເອີຍເນາະ ລ່າສຸດສຸດລ່ານີ້ ບັດຄອບຄົວຂອງນ້ອງເພິ່ນບໍ່ຖືກບໍ່ຕ້ອງກັນ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ ລູກຜົວຕົບຕີວ່າຊັ້ນ ນ້ອງອອນໄຫ້ນ້ຳຕາໄຫຼສະອື້ນ ພີ່ນ້ອງເອີຍ ຜືນກາຍຍ່າງທ້າວເນາະ ອຸກອັ່ງກຳລັງໃຈເດ້ ບາດທີນີ້ພີ່ນ້ອງ ຈັກຊິເຮັດຈັ່ງໃດ ຫາທາງອອກບໍ່ພໍ້ ກໍເລີຍເມືອຫາຂໍຄວາມຊ່ວຍເຫຼືອຈາກບ້ານ. ຊິບອກໃຫ້ພີ່ໃຫ້ນ້ອງຮູ້ໜ້ອຍໜຶ່ງເນາະພີ່ນ້ອງ ເພາະວ່ານ້ອງອອນເພິ່ນນີ້ເປັນຄົນອາພັບເດ້. ອາພັບຫຍັງ? ຍາດຕິພີ່ນ້ອງເພິ່ນບໍ່ມີເດ້ເນາະ ພໍ່ແມ່ອ້າຍນ້ອງບໍ່ມີ. ຖ້າເພິ່ນອຸ້ມລູກຜູກເຕົ້າເມືອຂໍຄວາມຊ່ວຍເຫຼືອ ກໍຈັກຊິຊ່ວຍເຫຼືອ ຂໍຄວາມຊ່ວຍເຫຼືອຈາກໃຜນະ ພີ່ນ້ອງເອີຍ. ເພາະວ່າຍາດຕິພີ່ນ້ອງ ຫຼືວ່າໝູ່ຄູ່ກະຊິຊ່ອຍປະມານນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າພໍ່ແມ່ສາຍເລືອດຕົວເອງນີ້ບໍ່ມີແລ້ວ ນ້ອງເພິ່ນນັ້ນບໍ່ມີໃຜວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ກະເຂົ້າໃຈນ້ອງເພິ່ນຢູ່ ເພາະວ່າຊິຝືນຢູ່ຕໍ່ໄປກະອັນຕະລາຍເນາະ. ເພາະວ່າບ່າວຈັນເຫັນຄັ້ງລ່າສຸດນີ້ ພີ່ນ້ອງເອີຍເນາະ ອັນນີ້ກໍບໍ່ໄດ້ບອກພີ່ບອກນ້ອງ ບໍ່ໄດ້ແຈ້ງໃຜຈັກເທື່ອ. ມື້ນັ້ນທາງບ່າວຈັນຕັ້ງມົກຕັ້ງໃຈວ່າຊິເຂົ້າໄປຫາທາງບ່າວນ້ອຍເນາະ ບ່າວນ້ອຍທີ່ເພິ່ນເປັນລົມຊັກຫັ້ນນະ ພີ່ນ້ອງເອີຍ ຊິໄປອັບເດດໜອງປູໜອງປາໃຫ້ແມ່ວັນສຸທິເພັດເບິ່ງ. ແລະທີ່ນີ້ບ່າວຈັນເຂົ້າໄປຈອດປຶບຢູ່ໃນໂຮງຮຽນບ້ານສະແລວຫັ້ນ ພີ່ນ້ອງເອີຍເນາະ. ອັນນີ້ບໍ່ໄດ້ເລົ່າໃຫ້ໃຜຟັງເດີ ເພາະວ່າກໍບໍ່ຢາກໃຫ້ມັນເປັນເລື່ອງເປັນລາວເນາະ ຢາກໃຫ້ມັນຈົບໆກັນໄປນະພີ່ນ້ອງ. ຊິຂໍບອກໃຫ້ພີ່ນ້ອງຮູ້ແລ້ວກັນ ເພາະວ່າເປັນຫຍັງບ່າວຈັນບໍ່ຄ່ອຍເຂົ້າໄປບ້ານນັ້ນເນາະ ຄືບ່າວຈັນເຂົ້າໄປແລ້ວມື້ນັ້ນ ພີ່ນ້ອງເອີຍເນາະ ໄປຈອດກຳລັງໄຂປະຕູອອກຂ້າງດຽວ ໄປກັບບ່າວເຜິ້ງ ແລ້ວກໍບ່າວບຸນເນາະ. ບັງເອີນບ່າວສອນເພິ່ນນະພີ່ນ້ອງ ຜົວນ້ອງອອນເນາະ ຂັບລົດຕືດ ຈັບພ້າເນາະ ພ້າໂຄ້ງໆ ພ້າໃຫຍ່ໆນະພີ່ນ້ອງ ມີດຍາວໆນະ ທີ່ເພິ່ນເອົາໄວ້ຖາງປ່າຖາງດອນນະເນາະ ຈັບຕາຂວາງ ແລ້ວກໍເບິ່ງລົດບ່າວຈັນນະ ຄືຊິຟັນລົດຟັນຫຍັງບ່າວຈັນນີ້ນະພີ່ນ້ອງເອີຍເນາະ ຕອນນະ ດີເທົ່າວ່າພວກເຮົາຍັງບໍ່ທັນໄດ້ລົງໄປ ຊິແມ່ນລາວກໍຍັງບໍ່ໝັ້ນໃຈວ່າເປັນພວກບ່າວຈັນບໍ່ ຫຼືວ່າໃຜຊີ້ແຫຼະພີ່ນ້ອງເອີຍເນາະ. ຢ້ານບາດນີ້ພີ່ນ້ອງ ທາງບ່າວຈັນກໍອັດປະຕູຕຶບ ແລ້ວກໍລະຫັດພັງຢູ່ໃນຫັ້ນ ແລ້ວກໍລາວກໍກົ້ມສ່ອງເບິ່ງລົດບ່າວຈັນນັ້ນແຫຼະ ແຕ່ລາວບໍ່ເຫັນໂຕຄົນຫັ້ນນະ ລາວກໍເລີຍຂັບລົດໄປທາງອື່ນ. ແລະທີນີ້ບ່າວຈັນກໍບໍ່ຢາກຖືຖ້ອຍຖືຄວາມ ບໍ່ຢາກເອົາຂໍ້ເອົາຄວາມເນາະພີ່ນ້ອງເນາະ ບໍ່ຢາກສ້າງຄວາມອາຄາດຕໍ່ກັນວ່າຊັ້ນຊະ ໃຫ້ມັນແລ້ວໆກັນໄປ. ບ່າວຈັນກໍບໍ່ໄດ້ແຈ້ງກຸ່ມ ບໍ່ໄດ້ແຈ້ງຕຳຫຼວດ ບໍ່ໄດ້ແຈ້ງທະຫານບ້ານຢ່າງໃດ ບໍ່ໄດ້ແຈ້ງນາຍບ້ານເນາະ ກໍເລີຍຕັດບັນຫາວ່າບໍ່ເຂົ້າໄປຊະ ບໍ່ເຂົ້າໄປ ບໍ່ເຂົ້າໄປຫາ ແລ້ວກໍແລ້ວວ່າຊັ້ນຊະພີ່ນ້ອງເອີຍ. ບ່າວຈັນຄິດແບບນັ້ນ ກໍເລີຍບໍ່ໄດ້ເຂົ້າໄປ. ຕອນນີ້ກໍຢ້ານແລ້ວ ແລ້ວກໍເຕືອນທີມງານໃນກຸ່ມ ສົ່ງສຽງບອກເບິດສູ່ຜູ້ສູ່ຄົນເດີເນາະ ຖ້າວ່າມາບ້ານນີ້ກໍລະມັດລະວັງເອົາວ່າຊັ້ນຊະເນາະ ຢ້ານພ້າຢ້ານມີດບ່າວສອນເພິ່ນ ກະເປັນໄປໜັກແຫຼະພີ່ນ້ອງ ສຳລັບບ່າວສອນເນາະ ໜັກຫຼາຍ ກະ ໂອ້ຍ ອີ່ຕົນລາວຢູ່ ອີ່ຕົນລູກອີ່ຕົນເຕົ້າຫັ້ນເດ້ພີ່ນ້ອງເອີຍເນາະ ລູກກະມີແຕ່ຜູ້ຍິງຊ້ຳ ສີ່ຄົນ ອອນຊອນຢູ່ ຈັກຊິເປັນຈັ່ງໃດແຫຼະ ອະນາຄົດຂອງນ້ອງອອນເນາະພີ່ນ້ອງ ກະຂໍໃຫ້ພົບພໍ້ທາງອອກທີ່ດີແລ້ວກັນ. ທາງບ່າວຈັນກະຈັກສຸດຊິຫາຄວາມຊ່ວຍເຫຼືອຈັ່ງໃດແຫຼະພີ່ນ້ອງເອີຍເນາະ ເຮືອນຊານກະສ້າງໃຫ້ແລ້ວ ແຕ່ເມື່ອມັນເກີດແບບຊີ້ກະໃຫ້ເພິ່ນເປັນເລື່ອງຂອງຄອບຄົວຂອງເພິ່ນແລ້ວກັນເນາະ ເຂົ້າໄປຫຍຸ້ງໄປກ່ຽວຫຼາຍກະຢ້ານ ຄືເພິ່ນວ່າເນາະ ເຂົາຫາມໝູຢ່າເອົາໄມ້ຄ້ານໄປສອດແຫຼະພີ່ນ້ອງເອີຍ. ທາງພວກເຮົາກະທຸ່ມຊັບໄປໃຫ້ແລ້ວ ກະຊິທຸ່ມທາງກາຍເຂົ້າໄປສ່ຽງ ແລ້ວກະຢ້ານເດ້ພີ່ນ້ອງເອີຍ. ຈັກຊິໃຫ້ບ່າວຈັນຊ່ອຍນ້ອງອອນແນວໃດເດ້ພີ່ນ້ອງເອີຍເນາະ. ຜູ້ບາງຄົນເພິ່ນກະໃຫ້ບ່າວຈັນເຂົ້າໄປຊົດໄປຊ່ວຍນ້ອງເພິ່ນແດ່ ເຂົ້າໄປແລ້ວກະຢ້ານເດ້ ບ່າວຈັນກະໄດ້ພີ່ນ້ອງເອີຍ ຢ້ານບ່າວສອນເພິ່ນຄິດວ່າພາກລູກພາກເຕົ້າເພິ່ນໄປແລ້ວ ຢ້ານເພິ່ນອາຄາດຕໍ່ບ່າວຈັນຫັ້ນນະເນາະ. ອັນນີ້ກະລະມັດລະວັງຄືກັນພີ່ນ້ອງ ທາງບ່າວຈັນກະໄດ້ເນາະ ໃຫ້ເຂົ້າໃຈບ່າວຈັນເດີພີ່ນ້ອງເດີ ທີ່ບໍ່ໄດ້ຄ່ອຍເຂົ້າໄປຫາທາງຄອບຄົວນີ້ ກະຢາກໃຫ້ FC ຜູ້ໃຫຍ່ໃຈດີແຕ່ລະທ່ານເນາະ ກະໂປດເຂົ້າໃຈຄວາມທາງບ່າວຈັນແດ່ພີ່ນ້ອງເອີຍເນາະ. ບໍ່ແມ່ນວ່າຈັນເມີນເສີຍ ບໍ່ຢາກເຂົ້າໄປໃກ້ໄປທັດເນາະ. ອັນນີ້ກະຢາກໃຫ້ເຂົ້າໃຈນຳກັນວ່າມັນມີເຫດການແບບນີ້ເກີດຂຶ້ນ ແລ້ວກະບ່າວຈັນບໍ່ຢາກເຂົ້າໄປຫຍຸ້ງກ່ຽວເນາະ ປ່ອຍໃຫ້ເປັນເວນເປັນກຳຂອງພວກເພິ່ນແລ້ວກັນເນາະ. ກະຖ້າຜູ້ໃດມີໄອເດຍດີໆ ຖ້າຜູ້ໃດມີວິທີຊ່ວຍເຫຼືອແບບບໍ່ໃຫ້ມີຜົນກະທົບຕໍ່ພວກເຮົາ ກະແນະນຳເຂົ້າມາໄດ້ພີ່ນ້ອງເອີຍເນາະ. ເຂົ້າໃຈແຫຼະ ກະສົງສານນ້ອງອອນເນາະ ບ້ານພໍ່ແມ່ລຸງຕາກະບໍ່ມີ ຈັກຊິຫັນໜ້າເພິ່ງພາຜູ້ໃດເດ້ພີ່ນ້ອງເອີຍ. ເຫັນນ້ອງເພິ່ນໄຫ້ມື້ນັ້ນກະນ້ຳຕາກະຢາກຕົກໄດນຳລາວເນາະ ສະອື້ນໄຫ້ແບບຄືຊິໜັກໃຈແຮງຫັ້ນນະພີ່ນ້ອງເອີຍ. ນ້ອງເພິ່ນໄຫ້ເນາະ ສະອື້ນແບບເວົ້າຫຍັງບໍ່ເປັນເລີຍນະເນາະ. ການທີ່ຄູ່ຄົນໄຫ້ຮ້ອງແບບນີ້ກະຖືວ່າມັນເຖິງຂີດສຸດແລ້ວເນາະພີ່ນ້ອງເນາະ. ຈັກຊິເພິ່ງພາຜູ້ໃດ. ອ່ະ ພີ່ນ້ອງເອີຍ ກະຊ່ອຍເຫຼືອເທົ່າທີ່ເຮົາຊ່ອຍເຫຼືອເພິ່ນໄດ້ແລ້ວກັນເນາະ. ພໍເຂົ້າໃຈຢູ່ບໍ່ພີ່ນ້ອງ ທີ່ບ່າວຈັນເວົ້າໃຫ້ພີ່ໃຫ້ນ້ອງຟັງມື້ນີ້ ກະອາດຈະວົນໄປວົນມາແດ່ເນາະ. ກະຈຸດປະສົງຫຼັກໆທີ່ບ່າວຈັນຢາກນຳສະເໜີໃຫ້ພີ່ນ້ອງເບິ່ງຊົມມື້ນີ້ ກະຄືນ້ອງອອນຕອນນີ້ເນາະ ວິກິດແຮງ ຜົວຕີ ລູກກະນ້ອຍ ຈັກຊິເພິ່ງພາຜູ້ໃດວ່າຊັ້ນພີ່ນ້ອງເອີຍ. ຊິເພິ່ງພາສາຍບຸນຄືພວກເຮົາ ຊິຍື່ນມືເຂົ້າໄປຊ່ວຍກະຢ້ານເນາະພີ່ນ້ອງ ບໍ່ຢາກເຂົ້າໄປຫຍຸ້ງກ່ຽວກັບເລື່ອງຂອງຄົນບ້າແບບນີ້ນະເນາະ. ຈັ່ງໃດກະຝາກພີ່ຝາກນ້ອງຄືເກົ່າເນາະພີ່ນ້ອງເນາະ. ຫາຄວາມຫາທາງຊ່ວຍເຫຼືອນ້ອງເພິ່ນ ເພື່ອບໍ່ໃຫ້ຮ້າຍກາຍເປັນເບົາແລ້ວກັນພີ່ນ້ອງເນາະ. ຈັ່ງໃດກະມື້ນີ້ທາງບ່າວຈັນຂໍນຳສະເໜີເລື່ອງລາວນີ້ພຽງສ່ຳນີ້ກ່ອນ ເນາະ ກະຝາກພິຈາລະນາ ແລະ ຮັບຊົມເບິ່ງຊົມ ແລະ ເປັນກຳລັງແຮງໃຈໃຫ້ທາງນ້ອງອອນອານົງ ແມ່ລູກສີ່ແລ້ວກັນພີ່ນ້ອງເນາະ. ຂໍໃຫ້ພົບໃຫ້ພໍ້ທາງອອກທີ່ມັນດີກວ່ານີ້ວ່າຊັ້ນຊະ. ມື້ນີ້ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນໝົດສູ່ຄູ່ສູ່ຄົນ ທີ່ຕິດຕາມ ແລະ ຮັບຊົມທາງບ່າວຈັນຕະຫຼອດມາເນາະ. ມື້ນີ້ທາງບ່າວຈັນຂໍລາພຽງສ່ຳນີ້ກ່ອນ ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສະບາຍດີເນາະ ໄປພີ່ນ້ອງ.